ກຽມສັ່ງຫ້າມ 41 ປະເທດເດີນທາງເຂົ້າອາເມລິກາ, ໜຶ່ງໃນນັ້ນມີ ສປປ ລາວ. ລັດຖະບານທຣຳເຂັ້ມງວດກຽມຫ້າມຊາວຕ່າງຊາດຈາກ 41 ປະເທດເຂົ້າສະຫະລັດ. ຈຸດປະສົງຂອງນະໂຍບາຍນີ້ຈະເປັນແນວໃດ ໄປເບິ່ງກັນ. ຕາມການລາຍງານຂອງສຳນັກຂ່າວຣອຍເຕີ ໄດ້ລາຍງານວ່າ ນະໂຍບາຍໃໝ່ຂອງປະທານາທິບໍດີ ໂດນັລ ທຣຳ ທີ່ກຽມສັ່ງຫ້າມປະຊາຊົນຈາກ 41 ປະເທດເດີນທາງເຂົ້າສະຫະລັດ, ໂດຍຈະແບ່ງປະເທດອອກເປັນສາມກຸ່ມສຳຄັນຄື ກຸ່ມທຳອິດ 10 ປະເທດ ເຊິ່ງຈະຖືກລະງັບວີຊາສະຫະລັດໂດຍສົມບູນ, ຕົວຢ່າງເຊັ່ນ ອັຟການິສຖານ, ອີຣານ, ຊີເຣຍ, ຄິວບາ ແລະ ເກົາຫຼີເໜືອ. ກຸ່ມທີສອງ ຫ້າປະເທດ ຈະຖືກຈຳກັດວີຊາບາງປະເພດ ເຊັ່ນ ວີຊານັກຮຽນ ແລະ ວີຊາທ່ອງທ່ຽວ, ແຕ່ມີຂໍ້ຍົກເວັ້ນໃນບາງກໍລະນີ ປະກອບມີປະເທດເອຣິເທຍ, ເຮຕິ, ລາວ, ມຽນມາ ແລະ ສູດານໃຕ້. ກຸ່ມທີສາມ ປະກອບດ້ວຍ 26 ປະເທດ ເຊິ່ງອາດຖືກລະງັບການອອກວີຊາສະຫະລັດບາງສ່ວນ ຖ້າລັດຖະບານຂອງປະເທດເຫຼົ່ານັ້ນບໍ່ດຳເນີນມາດຕະການແກ້ໄຂຂໍ້ບົກຜ່ອງພາຍໃນ 60 ວັນ. ຕົວຢ່າງ ປະເທດເບລາຣັສ, ປາກິສຖານ ແລະ ເຕີກເມນິສຖານ ແລະ ອື່ນໆ. ສ່ວນລາຍລະອຽດລາຍຊື່ຢ່າງລະອຽດທັງ 41 ສາມາດເບິ່ງໄດ້ໃນກ່ອງຄອມເມັນທີ່ພວກເຮົາຈະແປະໄວ້ໃຫ້. ທຸກທ່ານຈະເຫັນວ່ານະໂຍບາຍນີ້ຄ້າຍກັບຄຳສັ່ງຫ້າມເດີນທາງໃນສະໄໝທຳອິດຂອງປະທານາທິບໍດີ ໂດນັລ ທຣຳ ທີ່ເຄີຍຫ້າມນັກເດີນທາງຈາກເຈັດປະເທດມຸສລິມ ແລະ ຄຳສັ່ງດັ່ງກ່າວຄັ້ງນີ້ກໍໄດ້ກຳນົດໃຫ້ລັດຖະມົນຕີຫຼາຍກະຊວງຕ້ອງສະເໜີລາຍຊື່ປະເທດທີ່ຄວນຖືກລະງັບການເດີນທາງບາງສ່ວນ ຫຼື ທັງໝົດພາຍໃນວັນທີ 21 ມີນາ 2025 ນີ້, ໂດຍໃຫ້ເຫດຜົນວ່າປະເທດເຫຼົ່ານີ້ມີຂໍ້ມູນເພື່ອກວດສອບ ແລະ ຖືກກັ່ນຕອງທີ່ບໍ່ພຽງພໍ. ມາດຕະການນີ້ເຮັດໃຫ້ເຫັນເຖິງຄວາມເຂັ້ມງວດຂອງລັດຖະບານທຣຳໃນການຄວບຄຸມຄົນອົບພະຍົບ ແລະ ການເດີນທາງເຂົ້າສະຫະລັດ. ທຸກທ່ານຄິດເຫັນແນວໃດ ສາມາດຮ່ວມຄອມເມັນເພື່ອໂອ້ລົມກັນເຂົ້າມາໄດ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.